ສະບາຍດີບັນດາທ່ານ, ຂ້າພະເຈົ້າຈະຂໍແນະນຳຄືນໂປຣແກຣມກວດບົດດ້ວຍເຄື່ອງຈັກ ແລະ ບັນຫາຕ່າງໆຂອງຄອມ ທີ່ເຮົາແກ້ກັນຢູ່ໃນຫ້ອງປະຊຸມ ຖືວ່າສຳເລັດທຸກຢ່າງ, ຈະເປັນສະແກນ ສາມາດນຳໃຊ້ໄດ້. ຈະຂໍທົດລອງໃຫ້ເບິ່ງເນາະ. ກ່ອນອື່ນເຮົາກໍຄລິກສະແກນເລີຍ. ຄ່າພື້ນຖານເບື້ອງຕົ້ນຂ້າພະເຈົ້າໄດ້ຕັ້ງຄ່າໄວ້ແລ້ວເນາະ. ຖ້າຫາກບໍ່ມີການປ່ຽນແປງຕື່ມຫັ້ນນະ ກໍສະແກນເລີຍ. ເນາະ, ຫຼັງຈາກນັ້ນເຮົາກໍເຊບປະໄວ້ຢູ່ໃນຄອມກ່ອນເນາະ, ເລືອກ Select Folder. ຕົວຢ່າງ ຂ້າພະເຈົ້າຈະເອົາໄວ້ຢູ່ໃນ Exam ສະແກນ ມ.ສ. ບຸນທິນ Select ແລ້ວກໍເຮົາກໍເຊບ ນີ້ ສຳເລັດເນາະ. ສຳລັບການສ້າງໄຟລ໌ CSV ຫັ້ນ ຈະນຳໃຊ້ Notepad ຢູ່ໃນໜ້າຈໍນີ້ກໍໄດ້ ຫຼືວ່າຢູ່ທາດບາລຸ່ມນີ້ກໍໄດ້. ຂ້າພະເຈົ້າໄດ້ທົດລອງທັງສອງແລ້ວນີ້ ບໍ່ມີບັນຫາ. ສຳລັບໂປຣແກຣມຫຼັກໆທີ່ນຳໃຊ້ກໍມີຢູ່ສີ່ໂປຣແກຣມນີ້ SQL Server, PGE Admin, Scan Exam, Oracle, Print Scan. ສຳລັບຂັ້ນຕອນການກວດ ພາຍຫຼັງທີ່ເຮົາມີພາບບົດເສັງຂອງນັກຮຽນສຳເລັດແລ້ວ, ຖ້າວ່າເຮົາຈະໃຊ້ຖານຂໍ້ມູນຂອງກະຊວງທີ່ໃຫ້ໄລຍະຜ່ານມາ, ຖ້າວ່າເພິ່ນມີການປັບປຸງປ່ຽນແປງເນາະ, ເຮົາກໍຈະໄດ້ Restore ຢູ່ໃນ SQL ນີ້ເຂົ້າມາໃໝ່ເນາະ. ຖ້າເຮົາໃຊ້ຕົວເກົ່າ ເຮົາກໍສາມາດເປີດນຳໃຊ້ໄດ້ເລີຍ ໂດຍການເລືອກສູນທີ່ເຮົາສ້າງໄວ້ແລ້ວເນາະ ແລະ ເຮົາກໍເລືອກເສັ້ນທາງຂໍ້ມູນຮູບພາບ ຫຼືວ່າເຊີເວີປາຍທາງເນາະ. ເຮົາສາມາດກຳນົດເອງ ຈະໄວ້ຢູ່ໃນຊ່ອງ C ຊ່ອງ D ກໍໄດ້ເນາະ ໃຫ້ມີຄວາມປອດໄພ. ຕົວຢ່າງ ໄວ້ຢູ່ໃນເຊີເວີນີ້ເນາະ, ຄລິກນຳໃຊ້ ແລ້ວກໍປິດ ຫຼື ພັບລົງກໍໄດ້. ຈາກນັ້ນກໍເປີດ Scan Exam ຂຶ້ນມາເນາະ, ເລືອກສູນທີ່ເຮົາຕ້ອງການສະແກນ. ເລືອກວິຊາ ຕົວຢ່າງພາສາອັງກິດ, ເລືອກບ່ອນຢູ່ຮູບພາບ ຕົວຢ່າງຢູ່ໃນ Exam ນີ້ ສະແກນເນາະ ພາສາອັງກິດ. ເຊີເວີເລືອກຖືກແລ້ວເນາະ ໂອເຄເລີຍ. ຫ້ອງສອບເສັງເຮົາຕາມຕົວຈິງ ຫຼື ຕົວເລກອື່ນກໍໄດ້ເນາະ ແລ້ວກໍກວດສອບ. ຂັ້ນຕອນນີ້ຈະໃຊ້ເວລາຄ່ອນຂ້າງດົນ. ຫຼັງຈາກນັ້ນກໍຄລິກໂອເຄເນາະ. ຖ້າວ່າບໍ່ມີຫຍັງເກີດຂຶ້ນ ສະແດງວ່າຖືກຕ້ອງ. ຖ້າເຮົາຢາກເບິ່ງບົດເສັງນັກຮຽນ ກໍສາມາດຄລິກເບິ່ງແຕ່ລະຄົນໄດ້ເນາະ. ຖືວ່າຖືກຕ້ອງ. ເຮົາກໍສາມາດໂຄດສົ່ງເຂົ້າໄປເຊີເວີເນາະ. ສຳເລັດວິຊາທີໜຶ່ງ. ເຮົາຈະສືບຕໍ່, ອັນນີ້ຈະທົດລອງໄປກວດເນາະ, ເຮົາຈະປິດອອກເລີຍກໍໄດ້ ແລ້ວກໍເປີດໂປຣແກຣມກວດຂຶ້ນມາເລີຍ. ມັນຈະມີຢູ່ແຕ່ຫົກຂັ້ນຕອນເທົ່ານັ້ນນະ. ຂັ້ນຕອນທີໜຶ່ງກໍປະມວນຮູບພາບນະ, ເລືອກວິຊາພາສາອັງກິດ, ເນາະ. ເຮົາສັງເກດຢູ່ລຸ່ມ ຖ້າບໍ່ມີເອີເຣີແລ້ວ ເຮົາກໍຜ່ານໄປເລີຍ ສາມາດປິດອອກ. ຂັ້ນຕອນທີສອງນີ້ເປັນຂັ້ນຕອນທີ່ສຳຄັນເນາະ ເພາະວ່າຖ້າວ່ານັກຮຽນໝາຍບໍ່ຄົບບໍ ຫຼືວ່າແນວໃດເນາະ ເຮົາສາມາດກັ່ນຕອງເບິ່ງໄດ້ເນາະ. ຕົວຢ່າງວ່າພາສາອັງກິດຕອບທັງໝົດ 40 ຂໍ້ ມີຈັກຄົນ ກໍສາມາດເອົາເທົ່າ 40 ແລ້ວກໍເບິ່ງຫົວບົດເນາະ 511 512 ເນາະ. ຖ້າເຮົາບໍ່ມີການປ່ຽນແປງ ແລ້ວກໍສາມາດປິດໄປໄດ້ເລີຍ. ຫຼັງຈາກນັ້ນເຮົາກໍກ້າວມາສູ່ຂັ້ນຕອນທີສາມ ໃສ່ຂະໜານຕອບ ໂດຍສາມາດເພີ່ມຈາກເຈ້ຍຄຳຕອບທີ່ເຮົາສ້າງສຳເລັດແລ້ວເນາະ. ຕົວຢ່າງພາສາອັງກິດ ເຮົາກໍສາມາດໂອເພິນເຂົ້າມານຳໃຊ້ເລີຍ. ສິ່ງສຳຄັນເຮົາຕ້ອງໄດ້ພິມຄະແນນນີ້ຄືນ 0.25 ເນາະ ຄລິກແອັບພລາຍ ແລ້ວກໍມາຄລິກຢຸດນີ້ ເພີ່ມອີກ 512 ປ່ຽນຄະແນນທຸກຄັ້ງເນາະ. ໄດ້ສຳເລັດແລ້ວ ແລ້ວກໍປິດ. ກໍມາເລີ່ມຂັ້ນຕອນທີສີ່ ກວດໃຫ້ຄະແນນ. ຕົວນີ້ອາດຈະບໍ່ມີບັນຫາຫຍັງເດີ ຄອນທິນິວ ແລ້ວກໍແລ້ວ. ເລືອກວິຊາພາສາອັງກິດ ສຳເລັດເນາະ ກໍປິດ. ຂັ້ນຕອນທີຫ້າ ໃສ່ຂໍ້ມູນນັກສຶກສາເນາະ ໂດຍເປັນໄຟລ໌ເອັກເຊວເນາະ ສະກຸນ CSV ທີ່ໄດ້ກຽມໄວ້ແລ້ວເນາະ. ຂ້າພະເຈົ້າຈະເອົາໂຕທີ່ເອົາຄອມໜ່ວຍຕົວຈິງນີ້ໄດ້ສ້າງໄວ້ຢູ່ໃນເດັສທັອບ ວ່າມັນຈະຜ່ານຫຼືບໍ່ເນາະ. ຂ້າພະເຈົ້າໄດ້ໃສ່ຊື່ໂປຣເຈັກ ID ນີ້ ຄລິກເຢສ ຖືວ່າສຳເລັດເນາະ. ມັນຈະແຈ້ງຢູ່ຈຳນວນທັງໝົດ 36 ຄົນ ແລ້ວເຮົາກໍປິດ. ສາມາດກວດເບິ່ງຄືນກໍໄດ້ເດ້. ຈາກນັ້ນເຮົາສາມາດລາຍງານຜົນຄະແນນໄດ້ເລີຍ ຕາມລາຍວິຊາເນາະ. ຖ້າເຮົາເຮັດໝົດທຸກວິຊາກໍສາມາດເບິ່ງຢູ່ໃນທຸກວິຊານີ້. ອັນນີ້ຈະເບິ່ງພາສາອັງກິດ. ເຮົາສາມາດຊອດເບິ່ງຄະແນນໄດ້ ຄະແນນໃຫຍ່ ຄະແນນນ້ອຍເນາະ. ຊອດເບິ່ງເລກໂຕະເນາະ ID ຫ້ອງໃດກໍໄດ້ເນາະ. ເຮົາສາມາດສົ່ງອອກເປັນໄຟລ໌ CSV ໄດ້ສຳເລັດເນາະ. ຖືວ່າໝົດເທົ່ານີ້ ຂັ້ນຕອນໂດຍຫຍໍ້. ຖ້າວ່າບໍ່ມີບັນຫາອື່ນໆເກີດຂຶ້ນຫັ້ນນະ ນີ້ຈະໄດ້ຄະແນນອອກມາຊີ້ແຫຼະ. ກໍລະນີກະຊວງເພິ່ນແຈ້ງໃຫ້ປ່ຽນຖານຂໍ້ມູນໃໝ່ ເຮົາຈະຕ້ອງໄດ້ມາລົບ ແລະກໍເພີ່ມຢູ່ໃນ SQL Server ເຮົານີ້ເນາະ. ຖ້າວ່າເຮົາຕ້ອງການລົບ ເຮົາຕ້ອງໄດ້ເຂົ້າໂຕທີໜຶ່ງເນາະ ໂຕວິນໂດເດີ. ໂຕນີ້ຈະບໍ່ມີລະຫັດ ສາມາດຄອນເນັກໄປເລີຍ. ແລ້ວເຮົາມາລົບຂໍ້ມູນຢູ່ໃນດາຕ້າເບສເຮົານີ້ ທີ່ມີຊື່ວ່າ DGE 2025 ເນາະ. ບາງເທື່ອປີນີ້ເພິ່ນກໍຈະປ່ຽນເປັນ 2026 ຫັ້ນນະ. ເຮົາຈະລົບຕົວນີ້ອອກກ່ອນ ດີລີດທຳມະດານີ້. ຫຼັງຈາກລົບອອກແລ້ວ ເຮົາກໍເຂົ້າໄປດາຕ້າເບສເນາະ ຄລິກຂວາ ຣີສະຕໍດາຕ້າເບສ ຄລິກໃສ່ໃນດີໄວນີ້ ເລືອກສາມຈ້ຳນີ້ເນາະ ໄປແອັດເອົາໄຟລ໌ທີ່ເຮົາດາວໂຫຼດ ຫຼືວ່າເຮົາເກັບໄວ້ຢູ່ໃນບ່ອນໃດຫັ້ນແຫຼະເນາະ. ຕົວຢ່າງ ຂ້າພະເຈົ້າເອົາຢູ່ໃນຊ່ອງ D ນີ້. ເກັບໄວ້ຢູ່ໃນໂປຣແກຣມ ແບັກອັບ ຕົວຢ່າງຕົວເກົ່າກ່ອນຊະເນາະ. ສຳເລັດເນາະ ເຮົາສາມາດປິດ ແຕ່ວ່າເວລານຳໃຊ້ ເບິ່ງຂໍ້ມູນທີ່ເຮົາຈັດເກັບຫັ້ນນະ ເຮົາເບິ່ງຢູ່ໃນຊື່ຜູ້ໃຊ້ຂອງເຮົາພີ້ເນາະ ຢູ່ໃນນີ້ໄດ້ກຳນົດເປັນລັອກອິນເປັນຊື່ສາ ລະຫັດກໍສາ ຕົວພິມນ້ອຍເນາະ ຄລິກຄອນເນັກ ເຮົາສາມາດມາແກ້ໄຂຢູ່ໃນ DGE 2025 ເນາະ ຢູ່ໃນເທເບິນທີ່ເຮົາກຳນົດພີ້.